ສະບາຍດີ ມື້ນີ້ມາໃນຊຸດດຳ ມາໃນຊຸດດຳ ມື້ນີ້ນີ້ ຕ້ອງໄດ້ໃສ່ແວ່ນ ຕ້ອງໄດ້ໃສ່ໝວກ ຕ້ອງໄດ້ໃສ່ຊຸດດຳ ມາໃນຊຸດດຳ. ຂ້າພະເຈົ້າ ເຍຍຕຸລໍ ຢູ່ໂອມາຮາ ເນບຣາສກາ. ສະບາຍດີກັນທຸກຄົນ ທີ່ມານີ້ນີ້ ຢາກມາບອກໃຫ້ພວກທີ່ປິດໜ້າປິດຕາ ໃສ່ຊຸດດຳ ຫຼືວ່າປິດໜ້າກາກຕົວເອງ ມາດ່າຂ້າພະເຈົ້າ ວ່າຊີ້ວ່າຊັ້ນ ຂ້າມຶງ ບັກຊາດຊົ່ວ ບັກໝາ ຫ່ວຍ ຂ້ອຍຮູ້ເຈົ້າບໍ່ນີ້ ທີ່ຂ້ອຍມາສາກໜ້າກາກພວກນັກຕົ້ມຕຸນຊື່ໆນີ້ ຜິດເຈົ້າພຸ້ນຫວາ ລະບໍ່ກ້າອອກໜ້າອອກຕາ ຮະ ຄິດວ່າພວກເຈົ້າໃສ່ຊຸດດຳ ຫຼືວ່າໃສ່ອັນໜ້າກາກນີ້ ໃສ່ແວ່ນຕາດຳມາເວົ້າຂ້ອຍນີ້ ຂ້ອຍຊິເຮັດບໍ່ເປັນຊັ້ນບໍ? ເຮັດເປັນຫັ້ນແຫຼະ ກໍມາເປີດໜ້າກາກຕົວເອງ ເປີດອອກມາ ເປີດກັນແບບຊີ້ຊະຕົວະ ຄັນຊິເຮັດກັນຫັ້ນ ຮະ ເອົາຈິງໆແບບນີ້ ບໍ່ແມ່ນວ່າຊິມາລໍ້ກັນແບບນີ້ ຮະ ກັບຄືນມາໃສ່ກັນ ຈັ່ງພວກນີ້ເຫັນໜ້າແລ້ວ ເຂົາເຫັນແລ້ວ ເທື່ອໜ້າເຂົາຊິຈຳໄດ້ ຊິໄດ້ປິດໜ້າປິດຕາກ່ອນ ອັນພວກທີ່ວ່າອັນມາເຮັດມາເວົ້າຂ້າພະເຈົ້ານີ້ນະ ວ່າແບບຊີ້ ອັນໜຸ່ມນ້ອຍ ຫຼືວ່າຄົນທີ່ບໍ່ຮູ້ຂ້າພະເຈົ້າ ຕ້ອງມາຟັງຄລິບຕົວນີ້ ຈຶ່ງຮູ້ໄດ້ວ່າ ການມາເປັນຄົນ ການມາເວົ້າ ຫຼືວ່າວິຈານຜູ້ອື່ນ ລະເວົ້າເລື່ອງສ່ວນຕົວຫັ້ນນະ ເວົ້າໄດ້ເປັນຕຸກເປັນຕັກ ແຕ່ວ່າຄັນວ່າຄົນອອກມາແລ້ວ ໄປເອົາໜ້າຜູ້ອື່ນມາໃສ່ ແລ້ວອັນພວກທີ່ວ່າໃສ່ຊຸດ ມີແທັດທູບໍ ມີສັກລາຍວ່າຊິຊະເຕັມຕົວ ໂອ້ ຄືໝໍໄທວັງຢູ່ອັນນອດໄທນະ ເບັງກ້ຳເດ້ ຂັບລົດນີ້ເຮັດແບບຊີ້ເດ້ ເພິ່ນໃສ່ແວ່ນຕາດຳອີກ ແລ້ວກະມີຫຼາຍຄົນດອກ ອັນເຮັດທ່ານີ້ນະ ທ່ານີ້ນະ ໂອ້ ພວກເຈົ້າກໍຢ່າຟ້າວມາໂທມາລົບກວນເດ້ ມັນຂັດຈັງຫວະວ່າ ທ່ານີ້ນີ້ແມ່ນທ່າພວກອັນຕາບອດ ພວກນີ້ນະ ນະ ເຮົາມາເວົ້າພວກທີ່ວ່າບໍ່ຮູ້ຂ້າພະເຈົ້າ ມາເບັງກ້າມ ມາໃສ່ແວ່ນຕາດຳ ໃສ່ຊຸດດຳ ເອົາໜ້າກາກມາໃສ່ ເພື່ອມາຂົ່ມຂູ່ຂ້າພະເຈົ້າວ່າ ມຶງຢາກຕາຍບໍ່ ບັກໝາ ບັກຊາດຊົ່ວ ບັກຂາຍຊາດ. ຊຸດນີ້ນີ້ ຂ້າພະເຈົ້າມານີ້ ໂອ້ ຄັກມ່ວນແຫຼະເນາະ ແຕ່ວ່າຈື່ໄວ້ ສິ່ງທີ່ຂ້າພະເຈົ້າມາເວົ້ານີ້ນີ້ ພວກທີ່ວ່າບໍ່ຮູ້ຂ້າພະເຈົ້າ ຕົ້ນຕໍແມ່ນເດັກນ້ອຍ ຫຼືວ່າເປັນພວກທີ່ວ່າບໍ່ຮູ້ອີໜູອີເໜຫຍັງຫັ້ນນະ ພໍຟັງໝູ່ເວົ້າວ່າ ເຍຍຕຸລໍນີ້ໄປຊີ້ເມຍເຂົາ ເຍຍຕຸລໍນີ້ເປັນນັກສືບ ເປັນພວກກັນ ນັກປະຕິວັດ ເປັນພວກປະຕິການ ເຍຍຕຸລໍນີ້ຮຽນຕ່ຳໆໜຶ່ງດອກ ບໍ່ມີຫຍັງເລີຍວ່າຊັ້ນ ເຍຍຕຸລໍຊິເຮັດດີສ່ຳໃດກໍວ່າ ບັກໝາ ມຶງຄືມາໂຊອັບແທ້ ວ່າຊັ້ນ. ເອົ້າ ແລ້ວຄວາມຮູ້ຄວາມສາມາດຂອງເຈົ້ານີ້ ມັນສ່ຳຂ້ອຍແທ້ບໍ່? ຂ້ອຍບໍ່ໄດ້ຮຽນສູງໆໃດ ແຕ່ວ່າ ກັບຄືນມາທົບທວນຕົວເອງເບິ່ງ ທີ່ວ່າໃສ່ໜ້າກາກ ໃສ່ຊຸດ ໃສ່ແວ່ນຕາດຳມາ. ໂອ້ຍ ເມຍຕຸລໍກໍເຮັດເປັນຄືກັນ. ຄັນຊັ້ນຫັ້ນນະ ຕົ້ນຕໍແມ່ນພວກທີ່ບໍ່ຮູ້ຂ້າພະເຈົ້າ ຊີວິດກໍຍັງບໍ່ທັນເຮັດໄດ້ດີ ແລ້ວກໍຢາກຝາກຄຳນີ້ໄປໃຫ້ພວກໜຸ່ມນ້ອຍ ຕົ້ນຕໍແມ່ນຊົນເຜົ່າມົ້ງຂ້າພະເຈົ້ານີ້ລະ ຢູ່ເມືອງລາວ. ຖ້າພວກເຈົ້າບໍ່ຢາກມີບັນຫາ ຕັ້ງໃຈຮຽນ ເອົາຄວາມຂ້າພະເຈົ້ານີ້ ໄປເປັນຄົນດີຊະ. ພວກເຈົ້າເຫັນແລ້ວຕົວະ ເດັກນ້ອຍທີ່ວ່າຢູ່ຫຼວງພະບາງ ລອງຄິດເບິ່ງ ເຖິງບໍ່ຖືກຈັບ ແຕ່ວ່າຜູ້ຫຼັກຜູ້ໃຫຍ່ເພິ່ນ ໝູ່ເພິ່ນ ຊິຄິດແນວໃດລະ? ຢູ່ໆລະມາຂຽນໜັງສືວ່າ ຄັນມຶງຢູ່ເມືອງລາວ ມຶງຖືກຂ້າປາດຄໍ ຖືກປາດຄໍດົນແລ້ວວ່າຊັ້ນ ຖືກປາດຄໍມານານແລ້ວວ່າຊັ້ນ. ໂອ້ໂຖ ແລ້ວໝູ່ເຈົ້າ ນາຍເຈົ້າ ຜູ້ຫຼັກຜູ້ໃຫຍ່ເຈົ້າ ເຫັນຂ້ອຍມາສາກແບບນີ້ນີ້ ຂ້ອຍຖາມເຈົ້າວ່າ ຊິເປັນແນວໃດລະ? ຮະ? ເຈົ້າແມ່ນພວກກໍ່ການຮ້າຍ ພວກສົມຮູ້ຮ່ວມຄິດບໍ? ນີ້ ແລ້ວດຽວນີ້ນີ້ ຕັ້ງແຕ່ວັນທີ 18 ເດືອນ 2 ມານີ້ນີ້ ຄວາມຈິງອອກມາເລີຍເດ້. ບັກຄິງຄອງມາເວົ້າເລີຍເດ້. ທ່າທີຂອງມັນທີ່ເວົ້າໃຫ້ຂ້ອຍນະ ກູເປັນນັກເລງ ມື້ນີ້ກູຊິມາເວົ້ານັກເລງໃຫ້ມຶງ ວ່າຊັ້ນ. ແລ້ວອີກຫຼາຍໆຄົນກໍໃສ່ແວ່ນຕາດຳມາ ໃສ່ເຟສເຂົ້າມາ. ບາງຄົນນີ້ບໍ່ເປັນໝູ່ ຢ້ານແທ້ເດ້ ຂຽນໜັງສື ປັບໆ ງຽບເດ້ ບັກໝາ ວ່າຊັ້ນ. ພໍເຂົ້າໄປເຊັກຕວດເບິ່ງ ປົບ ໄປແລ້ວ. ໂອ້ຍ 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 ແບບນີ້ກໍຍັງເຮັດກັນ ຕາຍ. ຂ້າພະເຈົ້ານີ້ເວົ້າຈິງ ທຳຈິງ ແລະ ເຮັດຈິງ. ກະຊັ້ນຝາກໃຫ້ທຸກໆຄົນ ຖ້າຢາກມາເປັນໝູ່ເປັນເພື່ອນໃນເຟສ ຂໍໃຫ້ຈິງໃຈຕໍ່ກັນແລະກັນ. ຄັນບໍ່ຈິງໃຈຕໍ່ກັນແລະກັນ ແລະ ບໍ່ຮຽນກັນ ບໍ່ຮູ້ຈັກກັນ ໄປຟັງຂ້າງດຽວ. ເອົ້າ ຂ້າພະເຈົ້າກໍເວົ້າເລີຍເດ້. ມາເບິ່ງຮູບຂອງຂ້າພະເຈົ້າ ຮູບຂອງຂ້າພະເຈົ້າຊິລົມກັບທ່ານໄດ້ດີກວ່າທີ່ທ່ານຫັ້ນນະ ໄປຟັງຄົນອື່ນວ່າຂ້າພະເຈົ້ານັ້ນເປັນຄົນຊົ່ວ. ເອົ້າ ຂ້າພະເຈົ້ານີ້ມີພໍ່ມີແມ່ ມີຄູບາອາຈານສັ່ງສອນມາ. ຄວາມຈິງຂ້າພະເຈົ້າບໍ່ເຄີຍໃສ່ຊຸດແບບນີ້ ມັນບໍ່ແມ່ນນິໄສຂອງຂ້າພະເຈົ້າ. ອັນໝວກບໍ່ແວ່ນຕານີ້ ໃສ່ຊຸດດຳມາແບບນີ້ນະ ຂ້າພະເຈົ້າບໍ່ເຄີຍເຮັດ. ແຕ່ທີ່ເຮັດນີ້ນີ້ ແມ່ນເຮັດມາເຕືອນພວກທີ່ວ່າໜຸ່ມນ້ອຍເອີຍ ຫຼືວ່າຄົນທີ່ບໍ່ຮູ້ຈັກຂ້າພະເຈົ້າຫັ້ນນະ ໄປເບິ່ງຮູບ ໄປເບິ່ງຄອບຄົວຂ້າພະເຈົ້າ ໄປເບິ່ງອັນທີ່ຂ້າພະເຈົ້າອັນເຮັດຕາມພໍ່ກັບແມ່ເພິ່ນ ຄືແມ່ຂ້າພະເຈົ້າວ່າ ລູກເອີຍ ຖ້າແມ່ຈາກໂລກນີ້ໄປ ແມ່ຢາກໃຫ້ລູກຫັ້ນໄປຫາພະຫາຈົວ ຫາຄູບາອາຈານເພິ່ນເຮັດໃຫ້ແມ່ເດີ. ເຮົາກໍເອົາມາເຮັດ ແລ້ວກໍມາລົງ ຕັ້ງແຕ່ປີ 1215 ພຸ້ນມາແລ້ວ ແມ່ເພິ່ນຈາກໄປ. ເອົ້າ ພໍ່ທ່ານເພິ່ນກໍຈາກໄປ 2011 ກໍມາເກັບເລັກເກັບນ້ອຍ ຈົນກວ່າວ່າໄດ້ເງິນ ແລ້ວກໍໄປເຮັດສຸສານ ສ່ຳກັບໄປເຮັດເຮືອນໃຫ້ພໍ່ນະ. ເອົ້າ ບັກນີ້ແມ່ນບັກລູກທໍລະພີບໍ? ຮະ? ແລ້ວເອົາເມຍ ເຖິງຂ້ອຍຊິບໍ່ເອົາເມຍຄົນມົ້ງ ຂ້ອຍຊິເອົາເມຍຄົນຍາວ ຫຼືວ່າເມຍຊາດໃດກໍຢ່າ ເຂົາກໍແມ່ນຄົນ ເຮົາກໍແມ່ນຄົນ ແມ່ນຕົວະ? ເຮົາຮັກເຂົາ ເຂົາກໍຮັກເຮົາ. ຄອບຄົວຂ້ອຍນີ້ນະ ເວົ້າໄດ້ຫຼາຍກວ່າສີ່ພາສາເລີຍ. ແລ້ວເຈົ້າເດ? ແລ້ວເມຍຂ້ອຍກັບຂ້ອຍນີ້ນະ ຮັກກັນມາໄດ້ 30 ກວ່າປີ. ແລ້ວກໍມີລູກມາສອງຄົນ ກໍໜ້າຮັກ. ກໍບອກເຂົາເປັນຄົນດີ ຮຽນຈົບ ມີວຽກມີການເຮັດ. ແລ້ວເຈົ້າເດ? ແລ້ວພວກໜຸ່ມໆນ້ອຍໆບໍ ຫຼືວ່າພວກທີ່ວ່າຊິມາຫຼອກຄົນບໍ ຫຼືວ່າມາຕົວະຄົນນີ້ນະ ຂ້ອຍຖາມເຈົ້າ ເຄີຍຖາມຕົວເອງແລ້ວບໍ ກ່ອນເຮົາຊິມາວ່າ ໂອ້ ຊິເປັນແນວນີ້ແນວນັ້ນ ມີບ້ານມີເມືອງ ມີປະເທດຂອງຕົວເອງ ຊິໄປປົກຄອງດ້ວຍຄົນມົ້ງເອງ ວ່າຊັ້ນ. ໂອ້ຍ ມຶງປົກຄອງຕົວມຶງຍັງບໍ່ໄດ້ນະ ດຽວນີ້ນະ ຮະ ມຶງຍັງປົກຄອງຄອບຄົວມຶງບໍ່ໄດ້ນະ ແລ້ວມຶງຊິໄປປົກຄອງໃຜດຽວນີ້ ກູຖາມຫັ້ນນະ. ໄດ້ຍິນບໍ່ທີ່ຂ້າພະເຈົ້າເວົ້າເຖິງວ່າ ຂໍໃຫ້ຕົວເອງເປັນຄົນດີ ເປັນປະຊາຊົນທີ່ດີກ່ອນ. ເປັນຄົນດີກໍຍັງບໍ່ໄດ້ ເປັນປະຊາຊົນດີກໍຍັງບໍ່ໄດ້. ບໍ່ວ່າຢູ່ປະເທດລາວ ປະເທດໃດໆລະ ອັນທີ່ພວກນັກຕົ້ມຕຸນນີ້ນະ ພວກອັນຄິດວ່າຕົວເອງດີຫັ້ນນະ. ເວົ້າຄຳສອງຄຳ ມຶງໆ ກູໆ ແຕ່ຮຽນຈົບສູງໄດ໋. ອັນພວກນີ້ນີ້ແມ່ນພວກທີ່ວ່າເປັນຄົນດີ. ຂ້າພະເຈົ້າເວົ້ານີ້ເວົ້າແທ້ເດ້ນີ້. ບໍ່ຮູ້ເລື່ອງ ບໍ່ຮູ້ແມ່ນຫຍັງກະຢ່າ ຢ່າງນ້ອຍໆ ຮູ້ວ່າຕົວເອງຫັ້ນນະເປັນຄົນດີ. ຊິໄປວິຈານເຂົາ ຊິໄປເວົ້າເຂົາຫັ້ນນະ ຕົວເອງເຮັດໄດ້ແລ້ວບໍ່? ຂະໜາດວ່າເດັກນ້ອຍຢູ່ເມືອງລາວ ເວົ້າພື້ນເດັກນ້ອຍຢູ່ເມືອງລາວເດີ ຫຼາຍຄົນ ຕົ້ນຕໍແມ່ນຄົນມົ້ງນີ້ລະ ຟັ່ນເຟື່ອງ ຄິດວ່າ ໂອ້ຍ ຄົນມົ້ງມາຢູ່ປະເທດອາເມລິກາແລ້ວນີ້ ຈະເລີນ ຮຽນສູງ ມີເງິນໂດລາ ແມ່ນບໍ່? ມີເງິນໂດລາ. ຄັນເຮັດແບບນີ້ວ່າຊິ ມີໝໍໜຶ່ງທີ່ວ່າ ຂ້ອຍຄິດວ່າຕອນໜ້ານີ້ ໝໍນີ້ນີ້ໄປກິນເຂົ້າລິງແນ່. ໝໍທີ່ວ່າດ່າຂ້າພະເຈົ້ານະ ພວກເຈົ້າຕິດຕາມເບິ່ງ. ມື້ເຊົ້ານີ້ຂ້າພະເຈົ້າຕື່ນມາ ມີຄົນສົ່ງມາ ລາວມາຍໍບັກຄິງຄອງ. ລາວເວົ້າເຖິງພວກມົ້ງເຕເຊີ ປະເທດມົ້ງນີ້ ເຈົ້າໜ້າທີ່ກັບຜູ້ຫຼັກຜູ້ໃຫຍ່ ຫຼືວ່າພໍ່ແມ່ປະຊາຊົນທີ່ຮັກຫອມປະເທດຫັ້ນນະ ຕວດສອບໝໍນີ້ເບິ່ງ ໝໍນີ້ 100 ເປີເຊັນພຸ້ນ. ຮະ? ວ່າແມ່ນຕັ້ງຫາເລື່ອງໃສ່ໄດ໋ນີ້. ບັກນີ້ນີ້ມີ ແມ່ນກຸ່ມຂອງພວກນີ້ ມີໃຈໃຫ້ພວກນີ້ ແມ່ນຕົວະ? ຮະ? ເຈົ້າ ບໍ່ແມ່ນວ່າຍ້ອນມັນດ່າຂ້າພະເຈົ້າ ບໍ່ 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 ບໍ່. ແຕ່ຕອນນີ້ນີ້ນະ ຈາກວັນທີ 18 ມາຮອດມື້ນີ້ນີ້ ເຮົາເຫັນແລ້ວວ່າ ຈິດໃຈຂອງຄົນມົ້ງ ບໍ່ແມ່ນທັງໝົດດອກ ບໍ່ແມ່ນທັງໝົດ ມັນແມ່ນພວກທີ່ວ່າມາຂຽນໜັງສືໃຫ້ຂ້າພະເຈົ້ານີ້ລະ ໝູ່ໆໝາໆນີ້ລະ ຂາຍຊາດ ບັກຫຽດເດ ວ່າຊັ້ນນະ. ເອົ້າ ເກັ່ງແທ້ ອອກມາເວົ້າເປັນພາສາກາງນີ້ນະ. ເຮົາເປັນຄົນລາວ ເກີດຢູ່ເມືອງລາວ ເຊື້ອຊາດລາວ ຮະ ມາ ມາເວົ້າແມ ມາເຮັດຕິ ຄັນບໍ່ຢາກກິນເຂົ້າລິງ. ຂ້າພະເຈົ້າຂໍຝາກອັນດຽວ ສັ້ນໆໃຫ້ທຸກຄົນວ່າ ເກີດມາເປັນຄົນ ຢາກໄດ້ ຢາກດີ ເຖິງທຸກຍາກຈົນປັດຈຸບັນ, ຄວາມທຸກ ຄວາມຍາກ ຄວາມຈົນນັ້ນນະ ຊິເປັນບັນດານໃຈໃຫ້ເຈົ້າກ້າວໄປສູ່ຈຸດເປົ້າໝາຍທີ່ເຈົ້າຕ້ອງການ. ຢາກມີເງິນ, ຢາກມີຄວາມຮູ້, ຢາກມີຊີວິດດີໆ, ຈົ່ງກ້າວໄປ. ເອົາຄວາມທຸກ ຄວາມຍາກ ຄວາມລຳບາກຕົວນັ້ນ ເປັນສິ່ງທີ່ຜັກດັນໃຫ້ເຈົ້າກ້າວໄປສູ່ຈຸດໝາຍຕົວນັ້ນໄດ້. ແລ້ວຈື່ໄວ້, ຈື່ໄວ້, ໂຕນັ້ນຫັ້ນຈະເປັນສິ່ງອັນສຳຄັນເລີດລ້ຳຢູ່ໃນການເປັນຄົນ ແລະ ຈຳໄວ້, ເອົາສິ່ງນັ້ນເປັນບົດສອນໃຫ້ຜູ້ອື່ນທີ່ເຂົາຍັງບໍ່ເຂົ້າໃຈ. ນີ້ຄືຂ້າພະເຈົ້າ ເວົ້າແລ້ວເວົ້າອີກ. ຢາກຮູ້ຂ້າພະເຈົ້າ, ຖາມໝູ່ໆຂອງຂ້າພະເຈົ້າ, ຖາມຄົນທີ່ຮູ້ຂ້າພະເຈົ້າ, ຫຼືວ່າໂທມາລົມນຳຂ້າພະເຈົ້າ. ເມື່ອຮູ້ແລ້ວກໍເອົາໄປຂຽນເປັນບົດ ສົ່ງໃຫ້ໝູ່ໆ ວ່າຂ້າພະເຈົ້າເປັນຕົວຢ່າງທີ່ດີ ຫຼືວ່າບໍ່ດີ. ທ່ານເທົ່ານັ້ນທີ່ຈະຮູ້ຂ້າພະເຈົ້າ. ແຕ່ໄປຟັງຄົນຄືອັນພວກທີ່ມາຂຽນໜັງສືໃຫ້ຂ້າພະເຈົ້າ ແລ້ວກະວິຈານຂ້າພະເຈົ້າ ໂຕນີ້ນີ້ນະ ຂ້າພະເຈົ້າບໍ່ໄດ້ປິດພວກທ່ານ ກໍໄປເບິ່ງຮູບຂອງຂ້າພະເຈົ້າ ໄປທຳຄວາມເຂົ້າໃຈຮູບຂ້າພະເຈົ້າ. ຂ້າພະເຈົ້າບໍ່ໄດ້ຈຳແນກວ່າເຈົ້າຈະເປັນແດງຫຼືເປັນດຳ, ເປັນຂາວຫຼືເປັນເຫຼືອງ. ຂ້າພະເຈົ້າບໍ່ໄດ້ຈຳແນກວ່າເຈົ້າຈະເປັນຄົນຊາດໃດ ເຜົ່າໃດ. ຂ້າພະເຈົ້າເປັນໝູ່ໄດ້ນຳກັນທຸກຄົນ. ແຕ່ຖ້າເຈົ້າຄິດວ່າຊິມາດຶງຂ້າພະເຈົ້ານີ້ເປັນພັກເປັນພວກ ເປັນກຸ່ມນີ້ກຸ່ມນັ້ນ, ຂ້າພະເຈົ້າຂໍຢ້ຳອີກເທື່ອໜຶ່ງ, ຖ້າທ່ານມີຄວາມຄິດແບບນີ້, ທ່ານຄິດຜິດເລີຍ. ເພາະວ່າຕົວຂ້າພະເຈົ້າທີ່ໄດ້ສຳຜັດກັບຊີວິດຈາກຟາກໂລກນັ້ນມາສູ່ໂລກເບື້ອງນີ້, ຂ້າພະເຈົ້າໄດ້ສຳຜັດກັບຄວາມດີໆຂອງມະນຸດດ້ວຍກັນ, ຄວາມຮູ້ອັນສູງສົ່ງຈາກພໍ່ແມ່ທີ່ໃຫ້ມາ, ຈາກຄູບາອາຈານທີ່ສັ່ງສອນມາ, ຈາກຜູ້ຫຼັກຜູ້ໃຫຍ່ທີ່ເພິ່ນໃຫ້ມາ ແລະ ໄດ້ຮຽນຮູ້. ຂ້າພະເຈົ້າຂໍຂອບພະຄຸນ, ຂໍຂອບພະຄຸນຢ່າງມາກເລີຍ. ແລ້ວພວກທ່ານຊິມາວ່າ ມຶງນີ້ເປັນປະຕິການ, ມຶງນີ້ຕິດຕໍ່ພວກລາວແດງ. ບັດນີ້ ຄັນເຮົາບໍ່ເປັນອັນນັ້ນຊະ ມຶງນີ້ເປັນຄົນຊົ່ວໄດ໋, ມຶງນີ້ເປັນບັກໝາ, ບັກໝາ. ເຮົາເຮັດດີສ່ຳໃດ ມັນກໍວ່າເຮົາເປັນບັກໝາ, ບັກຂາຍຊາດ, ບັກຄອມມູນິດ ວ່າຊັ້ນ. ກູຢູ່ອາເມລິການະມຶງ, ກູຢູ່ອາເມລິການະ. ເຮົາຕ້ອງມາເຂົ້າໃຈເລື່ອງຊີວິດແທ້ໆ. ຖ້າວ່າບໍ່ເຂົ້າໃຈເລື່ອງຊີວິດແທ້ໆ ຊິໄປແບ່ງຊົນຊັ້ນວັນນະ, ໄປແບ່ງວ່າເຈົ້າເປັນຂາວ ຂ້ອຍເປັນແດງ, ເຈົ້າເປັນຄົນດີ ຂ້ອຍເປັນຄົນຊົ່ວ, ເຈົ້າເປັນຄົນ ຂ້ອຍເປັນໝາ. ໂອ້ໂທ້ ຢູ່ໂຮງຮຽນເພິ່ນສອນແນວນັ້ນບໍ? ພໍ່ແມ່ເຈົ້າສອນເຈົ້າຢູ່ເຮືອນແບບນັ້ນບໍ? ແລ້ວເຈົ້າຈຶ່ງມາເວົ້າໝູ່ໆໝາໆ ແລ້ວມາແບ່ງກັນແບບນີ້ ຮະ? ຂະໜາດຂ້ອຍນີ້ນະ ຊີວິດທັງຊີວິດນີ້ນະ ຢູ່ໃນໃຈເລິກໆ ແລະ ສິ່ງທີ່ຂ້າພະເຈົ້າເຮັດດຽວນີ້ ບໍ່ໄດ້ຈຳແນກເຊື້ອຊາດເຜົ່າພັນ, ບໍ່ໄດ້ຈຳແນກວ່າເຈົ້າເປັນຄົນໃຫຍ່ ຫຼືວ່າຄົນໂຕ ຫຼືວ່າຄົນເລັກ, ຄົນຍາກຄົນຈົນ. ຮະ? ຄ ຄົນຄົນນີ້ບໍ່ເຄີຍ. ກໍມີຢູ່ດອກ ອັນຜິດພາ້ງປາກເຂົ້າໄປ ຫຼືວ່າຕອນໃຈຮ້າຍຫັ້ນນະ. ໃຫ້ພວກເຈົ້າຮູ້ ຂ້ອຍບໍ່ແມ່ນພະເຈົ້າໄດ໋ນີ້ ອັນນີ້ມັນຄົນໄດ໋ນີ້. ບໍ່ມີເງິນມີທອງມີຄຳໃສທີ່ວ່າຊິມາຊ່ອຍເຈົ້າຕາມທີ່ເຈົ້າຕ້ອງການໃຫ້ຂ້ອຍ. ໂນ ຂ້ອຍບໍ່ມີ ຂ້ອຍກໍຄືຄົນຫາເຊົ້າກິນຄ່ຳ. ຊີວິດພໍພຽງ ຄືອັນພະມະຫາກະສັດໄທເວົ້າ ຕຸລໍຮຽນແບບນັ້ນ. ຂໍຂອບພະຄຸນມາຢ່າງຍິ່ງ ໃຫ້ພະມະຫາກະສັດໄທລັດຊະການທີ 9. ທ່ານເປັນໜຶ່ງໃນຫົວໃຈຂອງຂ້າພະເຈົ້າທີ່ໃຫ້ຄຳນີ້ມາໃຫ້ຫຼາຍໆລ້ານຄົນໃນໂລກນີ້. ຕົ້ນຕໍແມ່ນຢູ່ປະເທດໄທ ລາວ ລາວໄທເປັນອ້າຍນ້ອງກັນເດ້ ແມ່ນບໍ່ລະ? ເຄີຍຟັງອັນເພງອັນສອງຝັ່ງຂອງວ່າ ນີ້ໄງ ນີ້ໄງ ອັນພວກທີ່ວ່າ ຫ້ວຍ ຢາກມີເງິນ ຢາກດັງ ເອົາມາປຽບທຽບເບິ່ງດູ ເອົາມາປຽບທຽບເບິ່ງ. ຂ້າພະເຈົ້າຂໍຂອບໃຈຫຼາຍໆເດີ ທີ່ທຸກຄົນເຂົ້າມາດູມາແຊ ແລ້ວກະຍົກມື ຍົກຫົວໃຈ ແລ້ວກະອັນ ໄດ້ຕິດຕາມຂ້າພະເຈົ້າມາເລື້ອຍມາ ຕັ້ງແຕ່ວັນທີ 18 ມາ. ຂໍໃຫ້ຂ້າພະເຈົ້າເປັນຄົນໜຶ່ງຢູ່ໃນໃຈຂອງທ່ານ. ແລ້ວຖ້າທ່ານຕິດຕາມຂ້າພະເຈົ້າ ບໍ່ວ່າຢູ່ມຸມໂລກແຈໃດ ຢູ່ປະເທດໃດ ຂໍໃຫ້ເຮົາຮັກແພງກັນ. ຂໍໃຫ້ເຮົາຮັກແພງກັນ. ຂ້າພະເຈົ້າຂໍນະໂມນຳ ຂໍອ້ອມນ້ອມນຳ ຮັກແພງກັນ. ໂລກນີ້ຊິມີຄວາມສຸກໄດ້ ກໍຄືຄວາມຮັກ ຄວາມຮັກເທົ່ານັ້ນ. ເຖິງວ່າທ່ານຊິເປັນຄົນໜຸ່ມນ້ອຍ ເປັນຜູ້ຍິງຜູ້ຊາຍ ທ່ານຊິເປັນຜູ້ຫຼັກຜູ້ໃຫຍ່ ທ່ານຊິເປັນເຈົ້າອາວາດ ທ່ານຊິເປັນຜູ້ສູງສັກ ມີເງິນມີທອງ ຮຽນຮູ້ສູງໆ ເປັນດັອກເຕີ ລໍເຢີ ເປັນເຈົ້າເປັນນາຍ ຄວາມຮັກຄືສິ່ງທີ່ພວກເຮົາທຸກຄົນທີ່ເປັນມະນຸດ ເປັນສັດ ແລະກະເປັນສິ່ງທີ່ມີຊີວິດໃນໂລກນີ້ ລ້ວນແລ້ວແຕ່ຕ້ອງການຄວາມຮັກ ແມ່ນຕົວະ? ຢ່າມາເບັ່ງກ້າມໃສ່ກັນນາ ຂ້ອຍຢ້ານພວກເຈົ້ານາ. ແຕ່ວ່າເຮົາມາເວົ້າເຖິງເລື່ອງຄວາມຮູ້ ປະສົບການ ວ່າຊີ້ຊະ ໂອເຄ. ເຮົາມີແລ້ວເຮົາຕ້ອງເຜີຍແຜ່ ເຮົາມີແລ້ວຕ້ອງແບ່ງປັນ. ຢ່າເອົາສິ່ງທີ່ເຮົາເຮັດຜິດໄປແລ້ວນັ້ນ ກັບຄືນມາເປັນສິ່ງທີ່ເຮັດໃຫ້ຜູ້ອື່ນ ຄືສຸມໄຟໃສ່ໃຫ້ມັນລຸກຂຶ້ນ. ສິ່ງນັ້ນໃຫ້ເປັນບົດຮຽນວ່າເຮົາຊິບໍ່ກ້າວເຂົ້າໄປ, ແຕ່ສິ່ງດີໆໃຫ້ປະຕິບັດ ແລະກະໃຫ້ຮັກສາ ແລະກະເຮັດໃຫ້ດີຂຶ້ນກວ່າເກົ່າ. ໄປ ຄັນມາເວົ້າໂຕນີ້ລະ ບໍ່ຢາກເປັນຮ້າຍເປັນໂຈນເດ້ ປົດອອກຊະພວກນີ້ນະ. ໂອເຄ ມາ ປ່ຽນໜ້າກາກ ມາ ນີ້ ໂອ້ ບັດນີ້ນີ້ເສຍຊົງເບິດ. ອ້າວ ເມື່ອກີ້ຫວີຜົມດີໆນະນີ້ ຫວີຜົມດີໆນະນີ້ ມາໃສ່ໝວກໃສ່ໜ້າກາກ ແລ້ວບັດນີ້ມັນປ່ຽນແລ້ວເດ້ນີ້ ມັນວ່າ ໂອ້ ຄືຄົນຫາກະຕື່ນມາເມື່ອກີ້ນີ້ ປະ ຄັກວ່າ ກະຢ່າມັນ ບໍ່ຢາກຈາກພວກເຈົ້ານະ ຫຼາຍຄົນເບິ່ງຄືກັນ. ພະຍາຍາມແຊຄລິບ ແຊອັນຄວາມຄິດຂອງທ່ານເຂົ້າມາ. ກ່ອນເຮົາຊິຂຽນອັນໃດລົງໄປ ໃຫ້ຄິດໃສ່ໃນໃຈວ່າ ເຮົາເປັນຄົນທີ່ພໍ່ແມ່ສັ່ງສອນ ຄູບາອາຈານສັ່ງສອນມາ. ບໍ່ມີດອກຢູ່ໃນໂລກນີ້ ເພິ່ນສອນໃຫ້ເປັນຄົນຊົ່ວ ເພິ່ນ ຖ້າສະນັ້ນ ຂ້າພະເຈົ້າຂໍຝາກຄວາມຮັກນີ້ ມິດນີ້ ສັນຕິພາບນີ້ ໃຫ້ທຸກໆຄົນທີ່ມາຕິດຕາມຂ້າພະເຈົ້າ ແລ້ວຂ້າພະເຈົ້າຂໍຂອບອົກຂອບໃຈຫຼາຍໆ ທີ່ເວລາອັນສັ້ນໆ ຂ້າພະເຈົ້າສາມາດມີເພື່ອນມີໝູ່ທົ່ວໂລກນີ້. ເຈົ້າຈະເປັນເຜົ່າໃດ ຊາດໃດ ທີ່ອອກຈາກປະເທດລາວ ຫຼືວ່າຢູ່ໃນປະເທດລາວ, ຂ້ອຍຂໍໃຫ້ທຸກຄົນ ຈົ່ງຢູ່ດີມີສຸກ ແລະ ຮັກແພງກັນ. ຄວາມຮັກແພງກັນເທົ່ານັ້ນທີ່ຈະພາພວກເຮົາໄປສູ່ຈຸດໝາຍທີ່ພວກເຮົາທຸກຄົນຫວັງວ່າເກີດມາເປັນຄົນ ແລະ ເປັນຄົນລາວ. ຈື່ໄວ້ ມີອັນໜຶ່ງ ຄຳສຸດທ້າຍນີ້ວ່າ ຫຼາຍຄົນເຄີຍຟັງເພງ ເຄີຍຟັງຜູ້ຫຼັກຜູ້ໃຫຍ່ເພິ່ນເວົ້າວ່າ ແຜ່ນດິນລາວ ຕັ້ງແຕ່ມີແຜ່ນດິນລາວ ແຜ່ນດິນລ້ານຊ້າງ ເຮົາຕົກເປັນຫ່ວງເມືອງຂຶ້ນ ລະປະເທດເຮົາຖືກແບ່ງອອກໄປໃຫ້ຫຼາຍໆປະເທດໃນສະໄໝຝຣັ່ງເຂົ້າມາ. ແລ້ວເຮົາເຄີຍໄປແບ່ງຂອງເຂົາບໍ່ດຽວນີ້? ຂ້າພະເຈົ້າຢາກໃຫ້ທຸກຄົນຍ້ອນກັບຄືນໄປວ່າ ອ້າຍລາວ ລາວຕາຍ ຕາຍດຳຕ່າງໆນີ້ ທີ່ຫຼັ່ງໄຫຼຫຼັງຈາກຖືກຈີນ ຫຼືວ່າປະເທດຈີນ ຄົນຈີນ ສູ້ລົບກັນ ຂ້າລ້າງຟັນແທງກັນ ແລ້ວຈຶ່ງມາຮອດເມືອງເຊົ້າ ເມືອງສັວ ເມືອງສະຫວາ. ອັນພວກເຈົ້າທີ່ວ່າມາດ່າຂ້ອຍນະ ຂ້ອຍຖາມພວກເຈົ້າ ເມືອງເຊົ້າ ເມືອງສັວ ເມືອງສະຫວານີ້ເປັນເມືອງຫຍັງ ປັດຈຸບັນນີ້ນີ້? ແລ້ວກ່ອນໜ້າທີ່ມາເອີ້ນເມືອງເຊົ້າ ເມືອງສັວ ເມືອງສະຫວານີ້ ເປັນເມືອງຫຍັງລະ? ອັນພວກເຈົ້າທີ່ວ່າເກັ່ງໆ ປະຫວັດຕິສາດ ຄືນ້ອງບີມົວ ອ້າຍບີມົວກັບອັນແມ່ນຫຍັງກໍ ສະຕີບມົວນີ້ນະ ໂອ້ໂຫ ຟັນເຟືອງໄປບໍ່? ຂ້າພະເຈົ້າເປັນຄົນໜຶ່ງທີ່ວ່າໄດ້ຮຽນໄດ້ສຶກສາ. ຂ້າພະເຈົ້າເປັນຄົນມົ້ງ ຊົນເຜົ່າມົ້ງ ເຊື້ອຊາດລາວ ສັນຊາດອາເມລິກາ. ຂ້າພະເຈົ້າໄດ້ສຶກສາຮ່ຳຮຽນ. ອ້າວ ພວກເຈົ້າລອງມາຕອບຂ້ອຍດູ ຫຼືວ່າຊິວ່າບໍ່ມີປຶ້ມ ບໍ່ມີເອກະສານ. ນີ້ ຫຼາຍຢ່າງ ແມ່ນຕົວະ ນີ້ ໂອເຄ ບໍ່ວ່າປຶ້ມຈະເປັນພາສາລາວ ພາສາອັງກິດ ມີໝົດລະ. ຄັນຊັ້ນ ເຮົາຕ້ອງມາເຂົ້າໃຈນຳກັນ. ເອົາ ຂ້າພະເຈົ້າຂໍອຳລາຂະໜາດນີ້ລະ ເທົ່ານີ້ກ່ອນ. ມື້ນີ້ມາກັບຊຸດດຳນະ. ເອົາ ຂໍໃຫ້ທຸກຄົນຈົ່ງມີສຸຂະພາບເຂັ້ມແຂງ, ຂໍໃຫ້ສົມດັ່ງທີ່ຕົວເອງປາດຖະໜາ. ເອົາ ພວກເຮົາຈຶ່ງມາພົບກັນໃນຄລິບໜ້າ. ຂໍຂອບໃຈ.